ພໍ່ນີ້ຊື່ເກົ່າແທ້ໆ ຊື່ບ້ານຊື່ເມືອງນັ້ນແມ່ນວ່າ ຄຳເຄືອ ໄຊຍະວົງ. ທ່ານທີ່ເກີດ ເກີດຢູ່ບ້ານລ່ອງຢາ ແຂວງອຸດົມໄຊ ເມືອງໄຊ ແຂວງອຸດົມໄຊ. ກໍສຳລັບພໍ່ນີ້ມັນເພາະວ່າເກີດຢູ່ເມືອງລາວ ເຊັ່ນພໍ່ເຊັ່ນແມ່ກໍເກີດຢູ່ເມືອງລາວ ມັນກໍຄືກັນກັບປະເທດລາວ ແຕ່ມັນຕ່າງແຕ່ວ່າຄວາມປາກເວົ້າຊື່ໆ. ເລື່ອງຊີວິດການເປັນຢູ່ ການໄປການມາກໍຄືກັນໝົດ ແຕກຕ່າງແຕ່ເທົ່ານັ້ນ ເພາະວ່າຕ່າງແຕ່ພາສາເວົ້າຊື່ໆ ເພາະວ່າເຮົາກໍເກີດຢູ່ພື້ນແຜ່ນດິນລາວນີ້. ສະໄໝແຕ່ກ່ອນຫັ້ນ ກໍເຮັດການຄ້າການຂາຍ ແລ້ວກໍເຮັດໄຮ່ເຮັດນາແຫຼະ ແລ້ວໄຮ່ແລ້ວນາແລ້ວ ໄດ້ເຂົ້າໄດ້ນ້ຳແລ້ວກໍຄ້າຂາຍ ຫາຢູ່ຫາກິນ ຫາໄປຊື້ໄປແລກ. ໂອ້ ຄັນເວົ້າການສຶກສາແລ້ວ ມັນຢູ່ໃນຫ້ວຍໃນຫໍ ມັນບໍ່ມີ ບໍ່ມີໂຮງຮຽນ. ບໍ່ໄດ້ເຂົ້າໂຮງຮຽນແມ່ນມື້ໜຶ່ງ ເພາະວ່າຢູ່ບ້ານນອກຄອກສີມາສຸດເວລານັ້ນ ຄົນເກົ່າຄົນເດີມນີ້ ຄັນຄົນບ້ານນອກນີ້ ແຕ່ກີ້ແທ້ມັນມີໂຮງຮຽນ ມັນມີຢູ່ຕາແສງ ທີ່ບ້ານບໍ່ມີຕາແສງແລ້ວບໍ່ມີໂຮງຮຽນ ມັນເປັນຈັ່ງຊັ້ນ. ແຕ່ວ່າໄດ້ຂາດຕົກບົກຜ່ອງໃນການຮ່ຳຮຽນນີ້ບໍ່ມີຊັ້ນ ແຕ່ຫາມາຝຶກແອບເອົາ ຝຶກຝົນເອົາ. ແຕ່ກີ້ຫັ້ນມັນບຸນອັນນ່າຂອງເຖົ້າແກ່ເຂົາເຈົ້າຊອກຫາແຕ່ບ່ອນຢູ່ບ່ອນກິນ ຄວາມສະດວກສະດົມ ເພາະວ່າເມືອງຜານີ້ມັນມີແຕ່ຄົນສອງບ້ານ ແລະ ຖິ່ນຖານນະກວ້າງຂວາງ ປູປາໜໍ່ໄມ້ອັນໃດທຸກສິ່ງທຸກຢ່າງບໍ່ອຶດບໍ່ກັ້ນ ແລ້ວກໍພາກັນອົບພະຍົບຫຼົບໄພມາ ມາຕັ້ງຖິ່ນຖານຢູ່ປີ 1942 41 ຕໍ່ 42 ແລ້ວມາຢູ່ເມືອງຜາ ເມືອງປາກທາ ແຂວງຫຼວງພະບາງຄືເກົ່າ. ໄດ້ບວດຈົນອາຍຸ 14 ປີ ຮອດອາຍຸ 17 ປີກໍສິກອອກມາ ກໍໄປຮ່ຳໄປຮຽນຢູ່ນຳວັດວາສາສະໜາ ຮຽນໜັງສື ໜັງສືກໍຮຽນຢູ່ນຳໂບດຫັ້ນນະ. ຄົນແຕ່ກີ້ເຮົາກໍມັກພາກັນກໍທ່ຽວຫຼິ້ນນຳກັນ ບໍ່ຄືດຽວນີ້ເນາະ ຢູ່ໂຄງປັ່ນຝ້າຍປັ່ນເຂັນກັນ ເມື່ອຄ່ຳເມື່ອຄືນໄປເຂັນຝ້າຍກໍ ເຂົາວ່າຢູ່ໂຄງສຸມຟືນສຸມໄຟ ຢູ່ກາງບ້ານ ຜູ້ສາວສອງສາມຄົນກໍມາເຂັນຝ້າຍນຳກັນ ມື້ທີ່ມີວຽກເຮັດຫັ້ນນະ ມັນມີໝູ່ຮວກໝູ່ຮວາຍຢູ່ບ້ານຫັ້ນນະ ຮີດຄອງຫັ້ນນະ ຄັນໝູ່ຮວກລະຄຳ ໝູ່ຮວາຍລະຄຳ ມື້ເຕົ້າມື້ກາ ມື້ກາບມື້ຮັບແລ້ວແມ່ນເຮັດວຽກເຮັດການໄດ້ ສຸມຟືນສຸມໄຟກໍເຂັນຝ້າຍ ບໍ່ມີຝ້າຍກໍມາເລືອກມາໃຊ້ຢູ່ມື້ຄ່ຳຫັ້ນ ສຸມຟືນສຸມໄຟ ບ່າວສາວກໍໄປທ່ຽວກັນໃນນັ້ນ ພໍ້ກໍພໍ້ຄ່ຳມາຄືນຫັ້ນແຫຼະ ແລ້ວກໍຮັກແພງກັນໃນນັ້ນ ມື້ສາຍກໍໄປເຫັນກັນແລ້ວ ໄປໃຜໄປມັນແລ້ວ ບ່າວສາວແຕ່ກີ້ອາຍກັນເດ້ ບໍ່ຄືດຽວນີ້ເດ້ ບໍ່ແມ່ນຄ່ຳໄປເຫັນໜ້າກັນເດ້. ເວລານັ້ນພໍ່ຢູ່ເມືອງຜາ ຄົນໄດ້ແຕກໜີມາລວມຢູ່ນຳພໍ່ຫັ້ນ ພວກທະຫານຝຣັ່ງຫັ້ນນະ ແຕກລົງມາບໍ່ຢາກມາຕີດິນດິນຟູ ກໍມາລີ້ຊ່ອນຢູ່ນຳກັນຫັ້ນ ຢູ່ເມືອງຜາຫັ້ນ ເຖິງວ່າປົດປ່ອຍເອກະລາດແລ້ວ ເມື່ອລາວໄດ້ເອກະລາດປີ 1954 ເຊັນສັນຍາແລ້ວກໍ 55 ກໍຕັ້ງທະຫານຂຶ້ນ ຕັ້ງກອງປາບຂຶ້ນ ກໍຕໍ່ມາກໍຮອດອັນນ່າປີ 1956 ຈຶ່ງມາມີຜູ້ແທນ ເລືອກຜູ້ແທນລາວເອກະລາດ 56 57 ຂຶ້ນມາ ຄືແຂວງອຸດົມໄຊກໍໄດ້ຜູ້ແທນຈັນດາ ເພິ່ນເຄີຍມາເປັນອັນນ່າສະໝຽນເຈົ້າເມືອງຢູ່ເມືອງອັນນ່າອຸດົມໄຊຫຼາຍປີ ກໍຂົງເຂດນັ້ນກໍເຫັນຄວາມດີຄວາມຊອບ ເພິ່ນກໍເລີຍເອົາເພິ່ນເປັນຜູ້ແທນ ຄົນບ້ານອັນວັດມາຫຍັງ ວັດຊຽງທອງນະ ຫຼວງພະບາງນະ. ແລ້ວນີ້ສິ່ງຝຣັ່ງເຮັດໃຫ້ຄົນລາວນີ້ ກໍບໍ່ຄ່ອຍຖືກດີປານໃດ ເຂົາໃຊ້ອຳນາດເກີນໄປ ຄິດແຕ່ຄົນລາວເຮົາບໍ່ມີສິດຫຍັງ ຄືຂຶ້ນໄດ້ເຈົ້າແຂວງ ເຈົ້າເມືອງ ລົງມາເທົ່ານັ້ນ ມີນາຍກອງນາຍນັ້ນ ແລະ ມີແຕ່ວ່າຢ່າງດຽວກໍຍົກໃຫ້ເຈົ້າຊີວິດນີ້ ໃຫ້ຄວາມອັນນ່າອົບອຸ່ນແກ່ພໍ່ບ້ານຕາແສງຫັ້ນ ເປັນນາຍພົງ ເປັນຕາແສງ ເປັນອັນນ່າເພ ເປັນພະຍານັ້ນ ມີເທົ່ານັ້ນ ໃຫ້ຄວາມອົບອຸ່ນໃຫ້ຄົນລາວ ບັງຄັບທາງດ້ານການຮ່ຳຮຽນ ການຮ່ຳຮຽນນີ້ ຄັນວ່າ ເມືອງໜຶ່ງມັນມີຈັກຕາແສງ ຕາແສງໄດ້ອັນນ່າ ມີຕາແສງແລ້ວຍັງຈະເອົານາຍຄູໃຫ້ຄູໜຶ່ງ ມັນລະບໍ່ທົ່ວເຖິງກັນ. ຄັນຕາແສງແລ້ວກັບບ້ານມັນກໍໄກກັນ ບາງບ້ານກໍຊັ້ນ ຈຶ່ງວ່າຂາດເຂີນຕາງການຮ່ຳຮຽນເວລານັ້ນ ຄືບໍ່ເຫັນຫຍັງຈັກຢ່າງ. ເຮັດຫຍັງເອົາແຕ່ແຮງຄົນເຮົາໄປເຮັດເອົາຊື່ໆເດ້ ບໍ່ມີການນັ້ນເດ້. ແລ້ວກໍມາເກັບພາສີຫົວຄົນອີກ ເສຍພາສີນີ້ຄົນໜຶ່ງເປັນຊາຍຊະກັນ ອາຍຸ 18 ປີຮອດ 45 ແມ່ນລະ ຕ້ອງເສຍຊະກັນ ເສຍເງິນ ຄົນໜຶ່ງ 5 ໝັນ 5 ໝັນເງິນກີບ ຕໍ່ລະປີ. ອັນນີ້ກໍບັງຄັບຢູ່ ເອົານຳຄົນ ແລະການເກັບເກນນີ້ກໍແມ່ນຮ້າຍແຮງທີ່ສຸດ ໄປ ຄືວ່າເອົາມາມື້ອື່ນ ມື້ອື່ນບໍ່ໄດ້ກໍນາຍບ້ານກໍເຕະຄືໝູຄືໝານີ້ ເຂົາເຮັດຮ້າຍແຮງໂພດ ໃຊ້ສິດໂພດ ຝຣັ່ງຫັ້ນນະ ໃຊ້ອຳນາດຫຼາຍ. ຄືໄປເປັນທະຫານເຂົາຄືກັນ ໄປຮ່ຳໄປຮຽນຄືກັນ ຮ່ຳຮຽນຢູ່ໃນທະຫານນະ ຊ້າຍຫັນຂວາຫັນນີ້ກໍບໍ່ຖືກ ແລ້ວກໍໄມ້ແສບຟາດ ຕີນເກືອບບໍ່ໄດ້ແກ້ງ ເກືອບເຫຼັກ ເຕະຈົນລົ້ມໄປ. ກໍຂະໜາດເຮົາໂພດ ຝຣັ່ງ ບໍ່ຄືອາເມລິກາ 56 57 58 ເພາະວ່າເວລານີ້ແມ່ນໃຫ້ຄົນລາວປົກຄອງ. 57 ນີ້ແມ່ນອັນນ່າ ທາງອາເມລິການີ້ເຂົ້າໄປກໍໄປ ແຕ່ວ່າໄປຍື່ນຊ່ວຍເຫຼືອທາງດ້ານໂຮງຮຽນ ທາງດ້ານໂຮງໝໍ ແຕ່ວ່າອົງການຍັງບໍ່ເຂົ້າໄປຕັ້ງເທື່ອ ເພາະແຕ່ວ່າມີການຊ່ວຍເຫຼືອເຂົ້າໄປເມື່ອ 57 ເມື່ອນັ້ນແລ້ວກໍຍັງເອີ້ນກັນມາລວມກັນຢູ່ຫຼວງພະບາງຫັ້ນ ຝ່າຍຊາຍກໍມາ ປີ 1957 58 ມາຢູ່ຊຽງເງິນຫັ້ນ ກອງພັນທີ 1 ກອງພັນທີ 2 ກອງພັນທີ 4 ມາຢູ່ຊຽງເງິນຫັ້ນ ຂອງສຸພັນນະວົງຫັ້ນ ມາລວມ ຫວັງວ່າຈະລວມກັນ ບາດສຸດທ້າຍມາແລ້ວມາຕັ້ງຜູ້ແທນນີ້ ທາງພຸ້ນຍັງຈະເອົາຊາຍເຈັດຢູ່ ບໍ່ເຂົ້າກັນ ທາງນີ້ກໍກັບຄືນໄປຕັ້ງຢູ່ຖິ່ນຖານຢູ່ອັນນ່າ ພົງສິລິຊຳເໜືອຄືເກົ່າ ຢູ່ທົ່ງໄຫຫີນ. ເວລານັ້ນຢູ່ຝຣັ່ງນີ້ມັນທະຫານເກນໝົດ ບ້ານໜຶ່ງມີຊະກັນຄົນເຮັດການຫັ້ນ ຕ້ອງເອົາໄປ ຄັນວ່າມີຫ້າຄົນ ເຂົາເອົາຄົນໜຶ່ງເນາະ. ແຕ່ວ່າເຂົາກໍດີຢູ່ເລື່ອງເກນທະຫານ ຄັນວ່າມີລູກຊາຍດຽວ ບໍ່ມີພໍ່ມີແມ່ ບໍ່ມີຄົນຢູ່ຫໍຢູ່ເຮືອນ ເຂົາກໍບໍ່ເອົາ ເອົາໄປສົ່ງວ່າຄອຍຜູ້ດຽວຢູ່ເຮືອນ ລ້ຽງພໍ່ລ້ຽງແມ່ ເຂົາກໍບໍ່ເອົາ ເຂົາກໍສົ່ງຄືນມາ. ເຮົາສູ້ກັນກໍບໍ່ໄດ້ ເຮັດອັນໃດກໍບໍ່ແພ້ດອກ. ແຕ່ວ່າຮູ້ສຶກ ພາກັນຮູ້ສຶກແລ້ວກໍຍອມກໍຍອມ ຍອມສົງຄາມກໍບໍ່ແມ່ນວ່າເຮົາວາງປືນບາດດຽວ ບໍ່ແມ່ນ ແຕ່ວ່າອາເມລິກາມັນກໍມອບສິດ ຄືຝຣັ່ງເສດ ສາມປະເທດໃຫ້ປົກຄອງກັນເອງ ຄືຫວຽດນາມ ລາວ ກຳປູເຈຍ ເຊັນສັນຍາມອບເອກະລາດມື້ດຽວ ໃຫ້ພວກເຈົ້າປົກຄອງກັນ ມັນຈະມາທຳສັນຍາ ອະນຸສັນຍາ ລາວລວມລາວ ຂະເໝນລວມຂະເໝນ ຫວຽດນາມລວມລາວ ແລ້ວແຕ່ວ່າເຂົາເຈົ້າບິດເບືອນໄປທາງຄອມມູນິດກໍແຜ່ພັງກັນໄປ. ຄັນເຂົາເຈົ້າລວມກັນໄປວ່າສ້າງຜົນງາມຄວາມດີຕໍ່ກັນ ປະເທດເຮົາກໍຈະຄືເກົ່າ ຈະບໍ່ມີຊ້າຍມີຂວາ ຈະເປັນກາງຄືເກົ່າ. ບັດນີ້ເຂົາເຈົ້າເຂົ້າມາແລ້ວມາບິດເບືອນເພີ່ມ ບິດເບືອນປະເທດລາວນີ້ກໍຈະເອົາຄະນະ ອັນນ່າ ໃນວັງນີ້ໄປປະຫານຊີວິດໝົດນັ້ນ ເພື່ອບໍ່ໃຫ້ລຸ້ນໃຫ້ເຫຼືອນັ້ນ ເພາະວ່າຢ້ານເຮົາຕໍ່ສູ້ກັບຄືນນັ້ນ. ເມື່ອນັ້ນເຮົາໝົດອຳນາດແລ້ວເດ້ ເພິ່ນເອົາໄປ ເພິ່ນເອົາໄປດີ ເພິ່ນວ່າເອົາໄປເປັນປະມຸກຢູ່ບ່ອນສຸກສະບາຍ ເພິ່ນກໍເອົາເຊີນເພິ່ນໄປ. ແຕ່ວ່າຄົນລາວທຸກຄົນກໍຖືກສຳມະນາ ຖືກອັນນ່າ ຄວາມທຸກໝົດແລ້ວເດ້ ບໍ່ມີໃຜອ້າປາກໄດ້ແລ້ວເດ້ ພວກມີອຳນາດກໍເພິ່ນເອົາໄປໝົດແລ້ວເດ້. ເພິ່ນກໍເອົາເຊີນນັ້ນນ່າ ເພິ່ນອອກລາຊະວັງໄປຊື່ໆ ເຮົາກໍບໍ່ຮູ້ຈັກວ່າເພິ່ນເອົາໄປເຮັດຫຍັງ. ສຸດທ້າຍມາກໍເພິ່ນກໍວ່າເພິ່ນບໍ່ຂ້າ ແຕ່ວ່າເພິ່ນຫາຕາຍເອົາເອງ ກໍບໍ່ຮູ້ຈັກເລື່ອງອັນນັ້ນ. ເລື່ອງມາຄຽດຄົມກັນຫັ້ນ ມັນມາແຕ່ 1974 ຕໍ່ 75 ຊອກຫາແຕ່ສາຍລັບວ່າ ຄືກໍມີລວມມີຕິ່ງຫັ້ນຕະຫຼອດແມ່ນນະ ບ່ອນໜຶ່ງກໍລວມ ບ່ອນໜຶ່ງກໍລວມ ແລ້ວກໍຄັນລວມແລ້ວ ຄວາມອື່ນກໍບໍ່ເວົ້າ ເວົ້າແຕ່ວ່າຍັງມີສາຍລັບຂອງຈັກກະພັດຢູ່ໃນກອງປະຊຸມແຕ່ລະຄັ້ງທຸກຄັ້ງ ເຂົາແລ້ວເວົ້າ ຄັນປະກາດ ຄັນເວົ້າຫຍັງ ເຂົາເບິ່ງແຕ່ພວກເຮົາ ພວກທີ່ເຮັດວຽກເຮັດການ ເຂົານັ່ງຊັບໆໆ ແລ້ວເດ້ ພວກພະນັກງານເຂົາ ຄັນເຂົາບອກວ່າ ມ່ວນບໍ່ ເຮົາວ່າ ເຮົາບໍ່ປາກ ເຂົາກໍເອົາເລື່ອງເຮົາ ເວລານັ້ນ ເວລາ 74 ຕໍ່ 75 ເນາະ 7 ມື້ລວມເທື່ອໜຶ່ງ 7 ມື້ລວມເທື່ອໜຶ່ງ ມັນກໍຍາມໃດກໍວ່າມີສັດຕູຢູ່ໃນນີ້ ກວດຄົ້ນ ສັດຕູມັນກໍແມ່ນແຕ່ພວກເຮັດວຽກເກົ່າຫັ້ນແຫຼະ ກໍມີສັດຕູນັ້ນເດ້ ເອົາມາ ພໍ່ບ້ານຕາແສງບໍ ເປັນນັກຮົບເກົ່າບໍ ຫຍັງ ມັນກໍມີສັດຕູໝົດ. ເວລານັ້ນສ່ວນຫຼາຍບໍ່ຮູ້ ຄົນສ່ວນຫຼາຍບໍ່ຮູ້ ຖ້າຮູ້ເຂົາບໍ່ເມືອສຳມະນາ. ພວກທີ່ບໍ່ເຂົ້າໃຈຫັ້ນ ພວກເຈົ້າພວກນາຍ ເຂົາເຈົ້າກໍຍັງບໍ່ຮູ້ວ່າຜູ້ໃດເມືອກ່ອນນີ້ແລ້ວເວີຍ ເຂົາເຈົ້າຍັງສະໝັກເມືອ ສ່ວນຫຼາຍມາສະໝັກເມືອສຳມະນາ ເພາະວ່າການເມືອຮ່ຳຮຽນ ລະປ່ຽນແປງລະບອບ ໃຜກໍຢາກເມືອປ່ຽນແປງ ຢາກຮູ້ຈັກລະບອບໃໝ່. ບາດເຂົາເມືອແລ້ວມັນບໍ່ເປັນຊັ້ນ ມັນກໍເປັນແນວໃໝ່ ເຮົາກໍບໍ່ໄດ້ເມືອ ເຮົາກໍບໍ່ຮູ້ດອກອັນນັ້ນ. ເປັນມາເຮັດນາລົງໝູບາດ ປີ 1976 ເຮັດນາລົງໝູ ແລ້ວກໍມີອັດຕາກິນຄົນໜຶ່ງ 25 ກະໂລ ເທົ່າໃດກໍຍັງບໍ່ເຂົ້າໃຈອັນນັ້ນ ເຂົາປັນແລ້ວ ເຮັດຮອດຈຳນ້ຳຂອງແລ້ວ. ເຂົາຕັ້ງຂຶ້ນຕັ້ງແຕ່ປີ 1960 66 67 ເຂົາຕັ້ງຢູ່ທາງໃນພຸ້ນ ອັນເຮັດນາລົງໝູນະ ເຄີຍຂຶ້ນມາ ຂຶ້ນມາຈົນຮອດ 76 ມາຮອດແຄມຂອງບາດ ເຮັດໄຮ່ກໍເຮັດລວມໝູ່ ເຮັດນາເຮັດລວມໝູ່. ເຈົ້າບໍ່ມີແຮງງານ ເຈົ້າກໍໄດ້ລ້ຽງລູກລ້ຽງຫຼານ ໄດ້ເອົາແຮງງານຜູ້ເຖົ້າແບ່ງ. ຄັນເຈົ້າບໍ່ເອົາລູກເອົາຫຼານໃຫ້ເຂົາໄປແຮງງານ ເຈົ້າກໍບໍ່ມີອັດຕາກິນບາດນັ້ນ. ມາເຮັດໄດ້ປີດຽວ ຢູ່ແຄມຂອງເຮັດໄດ້ປີດຽວ ແຕກ. ເຂົ້ານາກໍເຫື່ອເດ້ ບໍ່ມີຄົນມາເບິ່ງເນາະ ຂອງເຈົ້າຕັ້ງບໍ່ແໜ້ນໜາ ອຶດເຂົ້າຢາກແກງບາດ ເລີກໂຕນັ້ນ ຈະມາເກັບເຂົ້າພາສີ ເກັບເຂົ້າພາສີ ເອົາເຂົ້າເຊື້ອເອົາ ກະໂລງໜຶ່ງເອົາ 15 ກິໂລບໍ ກະໂລງໜຶ່ງເອົາ 30 ກິໂລບໍ ເອົານາທີ່ມັນງາມບໍ ງາມ ເອົານັ້ນ ຍັງຢູ່ເທົ່າດຽວນີ້ ຍັງມາເອົາເຂົ້າພາສີ.